ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ, ບ່າວສົມບູນຢາກບອກວ່າ ມື້ນີ້ອາກາດດີແຮງພີ່ນ້ອງເອີຍ, ດີແຮງຈົນເຖິງຂັ້ນວ່າໜາວພຸ້ນແຫຼະພີ່ນ້ອງ. ມື້ນີ້ບ່າວສົມບູນກໍຢູ່ທີ່ຜາບັງພີ່ນ້ອງເອີຍ, ບ່າວສົມບູນອອກມາຫາເລາະເອົາວິວງາມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ, ວິວທຳມະຊາດກັບອາກາດດີໆ ອາກາດເຢັນມື້ນີ້. ສຳລັບບ້ານນີ້ນະ ມີເນື້ອທີ່ທີ່ວ່າທົ່ງພຽງກວ້າງແດ່ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງເນື້ອທີ່ເປົ່າວ່າງນີ້ ຖືວ່າຍັງກວ້າງຂວາງຢູ່ພີ່ນ້ອງ. ມື້ນີ້ນະໜາວກວ່າມື້ວານພີ່ນ້ອງເອີຍ, ມື້ວານ ມື້ກ່ອນບ່າວສົມບູນໄປບ້ານສະປອງ, ແຕ່ມື້ນີ້ນີ້ອາກາດແຮງໜາວກວ່າອີກໄດ໋ພີ່ນ້ອງເອີຍ. ແລ້ວກໍມີຝົນຝອຍອີກ, ຖືວ່າມື້ນີ້ບໍ່ເຫັນແສງແດດໝົດມື້ພີ່ນ້ອງເອີຍ. ບ່າວສົມບູນເຂົ້າມາເຂດນີ້ເທື່ອໃດກະບໍ່ເຄີຍວ່າຊິເຫັນແສງແດດ, ບໍ່ເຄີຍວ່າຊິເຫັນອາກາດຮ້ອນຈັກເທື່ອພີ່ນ້ອງເອີຍ. ມີແຕ່ອາກາດຄຶ້ມໆ ອາກາດເຢັນໆແບບນີ້ຕະຫຼອດພີ່ນ້ອງ. ເຂດນີ້ເໝາະສົມທີ່ສຸດແມ່ນລ້ຽງສັດເດີພີ່ນ້ອງເດີ, ລ້ຽງງົວລ້ຽງຄວາຍ, ເພາະວ່າເຮົາປ່ອຍຕາມທຳມະຊາດ ມັນກໍບໍ່ສູ້ເສຍພີ່ນ້ອງ. ໜຶ່ງລະບໍ່ເສຍ, ສອງລະກະປອດ ຫຼືວ່າຫ່າງໄກຈາກພະຍາດລະບາດ, ເພາະວ່າມັນຫ່າງໄກຈາກຊຸມຊົນພີ່ນ້ອງ. ພີ່ນ້ອງສັງເກດເບິ່ງທ້ອງຟ້າພີ່ນ້ອງເອີຍ, ຄຶ້ມຄັກອີ່ຫຼີ ມືດຄັກອີ່ຫຼີ, ເປັນໝອກເປັນຄວັນ ຄ້າຍຄືໝອກຄວັນຈາກຄວັນໄຟຫຍັງຕ່າງໆນະພີ່ນ້ອງ, ແຕ່ບໍ່ແມ່ນເດ້, ໝອກຄວັນອາກາດເຢັນພີ່ນ້ອງເອີຍ. ຕົກຍາມມັນຍັງມີໝອກຄວັນ ຍັງມີອາກາດເຢັນໃຫ້ສຳຜັດຢູ່ເດ້ພີ່ນ້ອງ ໃນເຂດນີ້ເດ້. ເດືອນ 3 ຊິເຂົ້າເດືອນ 4 ໝໍຊິຮອດສົງການແລ້ວ ຍັງອາກາດຍັງເຢັນຍັງໜາວຢູ່. ໝູ່ບ້ານໂຕນີ້ຈະພິເສດແນວໜຶ່ງພີ່ນ້ອງ, ເຮືອນຊານເຂົາເຈົ້າກໍຈະມີແຕ່ເຮືອນຫຼັງບັກໃຫຍ່ເດ້ພີ່ນ້ອງເອີຍ. ແລ້ວກະລະບົບສັນຍານເຂົາເຈົ້າກໍມີໃຊ້ແຫຼະ, ລະບົບໄຟຟ້າກໍມີແລ້ວພີ່ນ້ອງເອີຍ. ສິ່ງທີ່ຍັງຂາດຂອງເຂົາເຈົ້າກໍຄືແບບວ່າ ນ້ຳລິນພີ່ນ້ອງ. ບ້ານນີ້ເປັນບ້ານທີ່ມີທົ່ງພຽງແບບວ່າກວ້າງແດ່, ບ້ານນີ້ບໍ່ມີນ້ຳລິນໃຊ້ພີ່ນ້ອງເອີຍ. ເຂົາເຈົ້າຈະອາໄສອາບແຕ່ນ້ຳຫ້ວຍ ອາບນ້ຳທຳມະຊາດເດີ. ອັນນີ້ແມ່ນສິ່ງທີ່ຍັງຂາດ, ແຕ່ວ່າສິ່ງອື່ນນີ້ຖືວ່າອຳນວຍຄວາມສະດວກຄົບໝົດແລ້ວພີ່ນ້ອງເອີຍ, ໄຟຟ້າ ແລ້ວກະສັນຍານໂທລະສັບ, ເນື້ອທີ່ດິນງາມໆ ແລ້ວກະອາກາດດີໆ, ຖືວ່າຄົບເຄື່ອງບ້ານນີ້ພີ່ນ້ອງ. ຈຸດນີ້ຈະເປັນທ່ານ້ຳໃຊ້ພີ່ນ້ອງ, ຈະເປັນທ່ານ້ຳໃຊ້ຂອງຊາວບ້ານບ້ານນີ້ລະ, ເພາະວ່າເຂົາເຈົ້າບໍ່ມີນ້ຳລິນ, ເຂົາເຈົ້າຈະອາໄສແຕ່ອາບນ້ຳຢູ່ທ່ານ້ຳໂຕນີ້ແຫຼະພີ່ນ້ອງ. ເອົ້າ ພີ່ນ້ອງ ສະແລະ ຄລິບນີ້ກໍເປັນຄລິບສັ້ນໆອີກຄລິບໜຶ່ງເດີພີ່ນ້ອງ, ໃຫ້ພີ່ນ້ອງເບິ່ງວິວທຳມະຊາດໝູ່ບ້ານຊົນນະບົດ ແລ້ວກະທິວທັດທຳມະຊາດນະພີ່ນ້ອງ. ຈັ່ງຊັ້ນແລ້ວ ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບພຽງເທົ່ານີ້, ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈ.